ລະວັງເດີ ລະວັງເດີ ລະວັງເດີ. ນ້ຳມັນຍັງໜ້ອຍຢູ່. ສະບາຍດີ ສະບາຍດີ ສະບາຍດີພີ່ນ້ອງປ້ອງປາຍຊາວຢູທູບ ຫ່າງຫາຍຈາກການລົງຄລິບໄປດົນເຕີບ. ມື້ນີ້ເຮົາກໍຈະມາເລາະຫຼິ້ນຕາດເນາະ ກໍເປັນຕາດຊ້າງທີ່ວ່າເຄີຍມາແລ້ວຄາວກ່ອນທີ່ວ່າຍັງບໍ່ມີນ້ຳ. ອັນນີ້ກໍເລີ່ມມີນ້ຳແດ່ແລ້ວເນາະ ເພາະວ່າຝົນຕົກ ແຕ່ກໍຍັງບໍ່ຫຼາຍປານໃດ. ຖາມໄທບ້ານແຖວນີ້ເພິ່ນວ່າ ໂອ້ຍ ແຖວນີ້ຫາຝົນບໍ່ຕົກຫຼາຍຄືແຖວອື່ນ ກໍເລີຍກໍຫາມີນ້ຳວ່າຊັ້ນນາ. ຖ້າມີນ້ຳຫຼາຍໆນີ້ງາມຫຼາຍເດ້ທຸກຄົນ ຕາດຊ້າງນີ້ນະ. ກະອອກຈາກຕົວເມືອງວຽງຈັນກະໄກເຕີບເນາະ ໄກເຕີບ. ຢູ່ວຽງຈັນນີ້ມັນກະດີແນວໜຶ່ງນະ ມັນມີແຕ່ ມີຕາດ ມີນ້ຳຕົກຫຼາຍຢູ່ວຽງຈັນນີ້ ມີຕາດ ມີນ້ຳຕົກຫຼາຍ. ເຊິ່ງອອກຈາກຕົວເມືອງກະບໍ່ໄກປານໃດ ກະພໍດີ ແບບບໍ່ໃກ້ບໍ່ໄກຫັ້ນນະ ພໍດີ. ໄກຫຼາຍມັນກະຫຍຸ້ງຍາກເນາະ ໃນການເດີນທາງນີ້ເນາະ. ກະຊິຖ່າຍໃຫ້ເບິ່ງບັນຍາກາດໂດຍລວມເນາະທຸກຄົນເນາະ. ກະຂໍຂອບຄຸນ FC ໝູ່ເພື່ອນທັງຫຼາຍເນາະ ທີ່ວ່າຍັງຕິດຕາມເບິ່ງຊ່ອງຂອງເຮົາ ໃຫ້ກຳລັງໃຈເຮົາຢູ່ເນາະ. ກໍຂອບໃຈຫຼາຍໆເດີວ່າ ແຕ່ວ່າຊົມຄລິບແຕ່ລະຄລິບກໍຂໍໃຫ້ເບິ່ງຈົນຈົບໃຫ້ເຮົາແດ່ເດີເນາະ ກົດໄລກົດແຊໃຫ້ແດ່. ຄລິບໂຕໃດຖືກໃຈກໍກົດໄລກົດແຊໃຫ້ແດ່ເນາະ. ຂ້າງໆກໍຈະມີຕູບທຸກຄົນ ຕູບທີ່ວ່າເພິ່ນກໍຂາຍຕຳບັກຫຸ່ງ ຂາຍປີ້ງໄກ່ປີ້ງປາ ໂອ້ ແຊບໄດ໋ ຈຸຂ້ອຍຊື້ມາກິນແລ້ວກໍແຊບ. ປີ້ງໄກ່ປີ້ງປາ ເພິ່ນກໍເຮັດແຊບສະອາດເນາະ. ຄັນແມ່ນຍາມຄົນຫຼາຍນີ້ ຕູບນີ້ບໍ່ໄດ້ພໍນັ່ງນະ ຕູບນີ້ບໍ່ໄດ້ພໍນັ່ງເນາະ ແຕ່ວ່າສາມາດເອົາສາດເອົາຫຍັງເຂົ້າມາປູນັ່ງໄດ້ເນາະ ນັ່ງກິນນັ່ງຫຍັງ ເອົາໂຕະປິກນິກມານັ່ງໄດ້ເນາະ ສາມາດເອົາເຂົ້າມາໄດ້ຢູ່ເນາະ. ແຕ່ວ່າອາຫານນີ້ທາງເພິ່ນນີ້ກໍຢາກໃຫ້ຊື້ນຳເພິ່ນຫຼາຍກວ່າເນາະທຸກຄົນ. ເອົາ ກໍເຊີນໝູ່ເພື່ອນທຸກຄົນຮັບຊົມບັນຍາກາດໄປເລີຍ. ໃນຄລິບກໍຊິບໍ່ໄດ້ຍິນສຽງນ້ຳໄຫຼນະທຸກຄົນ ເພາະວ່າມັນມີຄົນເປີດເພງ ເປີດເພງສຽງດັງຫຼາຍນະ. ພໍດີມີຕູບໜຶ່ງທີ່ວ່າກິນເບຍຢູ່ ຄືຊິເມົາແດ່ແຫຼະ ເປີດເພງດັງໆໜຶ່ງທຸກຄົນເອີຍ ແລ້ວກໍໄດ້ຍິນແຕ່ສຽງເພງຮ້ານເພິ່ນຫັ້ນນະ. ກໍຂໍໃຫ້ເພື່ອນໆທຸກຄົນຮັບຊົມຈົນຈົບແດ່ເດີ.